ເກີດເຫດຄົນຮ້າຍໃຊ້ປືນ M16 ຍິງຖະຫຼົ່ມລົດຊາຍໜຸ່ມຊ່າງສ້ອມແປງລົດຈັກ ເຮັດໃຫ້ເສຍຊີວິດຄາທີ່. ແຕ່ຈຸດທີ່ໜ້າສົນໃຈກໍຄືວ່າ ຊາວລາວ ແລະ ຊາວກຳປູເຈຍທີ່ໄປກັບຊາຍຄົນດັ່ງກ່າວກັບບໍ່ໄດ້ຮັບບາດເຈັບ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຈະມາເວົ້າເຖິງຂ່າວທີ່ໜ້າເສົ້າສະຫຼົດໃຈ ທີ່ວ່າໄດ້ມີຄົນຮ້າຍກໍ່ເຫດໃຊ້ປືນ M16 ຍິງຖະຫຼົ່ມລົດຊາຍໜຸ່ມຊ່າງສ້ອມແປງລົດຈັກທີ່ມັກທ່ຽວຮ້ານຄາຣາໂອເກະ ເຮັດໃຫ້ເສຍຊີວິດຄາທີ່. ເຊິ່ງກ່ອນໜ້ານີ້ກໍມີການເປີດເຜີຍວ່າ ຜູ້ທີ່ເປັນຊ່າງສ້ອມແປງລົດຈັກນີ້ນະທ່ານຜູ້ຊົມ ມີສາວທີ່ຢູ່ຮ້ານຄາຣາໂອເກະນີ້ຕິດຫຼາຍ ຫຼືວ່າມີຄົນມັກຫຼາຍວ່າຈັ່ງຊີ້ຊະ. ເຊິ່ງວ່າກ່ອນເກີດເຫດ ຜູ້ກ່ຽວກໍໄດ້ໄປຮັບສາວທີ່ເຄີຍເຮັດວຽກຢູ່ຮ້ານຄາຣາໂອເກະສອງຄົນ, ເຊິ່ງວ່າໃນນັ້ນກໍເປັນຊາວລາວໜຶ່ງຄົນ ແລະ ຊາວກຳປູເຈຍໜຶ່ງຄົນ ແລະ ຫຼັງທີ່ຖືກຍິງ ຊາວກຳປູເຈຍກໍໄດ້ຫຼົບໜີໄປ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເພຈຊ່ອງ 7 HD News ທີ່ວ່າເຂົາຈະໄດ້ລົງເອົາໄວ້. ກໍຄືໃນເມື່ອວັນທີ 26 ພະຈິກ 2025 ເວລາ 12 ໂມງກາງຄືນທີ່ຜ່ານມາ, ພັນຕຳຫຼວດເອກ ປັນຍາ ເຮືອນດີ ຫົວໜ້າສະຖານີຕຳຫຼວດບ້ານແປງ ພ້ອມດ້ວຍຮ້ອຍຕຳຫຼວດເອກ ອະພິວັດ ສູ່ສຸກ ແລະ ຕຳຫຼວດຝ່າຍສືບສວນສະຖານີຕຳຫຼວດບ້ານແປງ ໄດ້ລົງພື້ນທີ່ໄປກວດສອບເຫດການຊາຍຖືກອາວຸດປືນຍິງຖະຫຼົ່ມເສຍຊີວິດໜຶ່ງຄົນ ບໍລິເວນຖະໜົນສາຍບ້ານແຫຼມຫາສວນສົ້ມ, ພື້ນທີ່ບ້ານໝູ່ 5 ບ້ານຊັບຕາເມົາ, ຕຳບົນໜອງຕາຄົງ ອຳເພີໂປ່ງນ້ຳຮ້ອນ ຈັງຫວັດຈັນທະບູລີ, ເລີຍຈາກຖານທະຫານຂອງຕາດຳໄປປະມານເກືອບ 1 ກິໂລແມັດ. ເຊິ່ງວ່າຈຸດເກີດເຫດກໍພົບເຫັນລົດຍົນອະເນກປະສົງສີດຳ ທະບຽນ ກທ 4105 ສະແກ້ວ ຈອດຢູ່ເທິງຖະໜົນ, ເຊິ່ງວ່າຫົວລົດກໍໄດ້ຫັນໄປທາງບ້ານສວນສົ້ມ ທົ່ງຂະໜານ. ລັກສະນະຂອງລົດທີ່ວ່າພົບເຫັນກໍຄືວ່າ ຢາງຫຼັງສອງຂ້າງແຕກ ແລະ ກໍແກ້ວທາງຫຼັງມີຮອຍລູກປືນ, ເຊິ່ງພາຍໃນລົດຝັ່ງຄົນຂັບກໍພົບເຫັນສົບທ້າວ ອ່ອນສີ ອາຍຸ 48 ປີ ມີບາດແຜລູກປືນເຈາະເຂົ້າຫຼັງຫົວໜຶ່ງນັດ ແລະ ບໍລິເວນກາງຫຼັງສາມນັດ, ເຊິ່ງວ່າຫ່າງຈາກລົດປະມານ 50 ແມັດ ກໍພົບເຫັນຮ່ອງຮອຍລູກປືນແຕກ ແລະ ພົບປອກປືນຕົກຢູ່ 12 ປອກ, ເປັນປອກລູກປືນສົງຄາມ M16. ເຈົ້າໜ້າທີ່ຈຶ່ງໄດ້ເກັບໄວ້ເປັນຫຼັກຖານ, ທ່ານຜູ້ຊົມ. ເຊິ່ງວ່າຈາກການສອບຖາມທ້າວ ບໍລີ ອາຍຸ 52 ປີ ເປັນອ້າຍຂອງຜູ້ເສຍຊີວິດ ໃຫ້ຮູ້ຂໍ້ມູນເບື້ອງຕົ້ນວ່າ ຕົນເອງກັບຜູ້ເສຍຊີວິດມີອາຊີບສ້ອມແປງລົດຈັກຢູ່ໃນພື້ນທີ່ບ້ານແຫຼມ ຕຳບົນເທບພະນິມິດ, ເຊິ່ງວ່າເປັນຄົນທີ່ບໍ່ມີພິດບໍ່ມີໄພ, ບໍ່ເຄີຍມີເລື່ອງ ແລະ ບໍ່ຜິດຖຽງກັບໃຜ, ເຊິ່ງວ່າກໍມີການດື່ມເຫຼົ້າແດ່ ແລ້ວກໍມີໝູ່ຫຼາຍ, ກໍເຄີຍມີເມຍແລ້ວ ແຕ່ວ່າເລີກກັນໄປດົນແລ້ວ, ເຊິ່ງວ່າປັດຈຸບັນອາໄສຢູ່ຜູ້ດຽວ, ຈຶ່ງບໍ່ຮູ້ວ່າສາເຫດທີ່ຖືກຍິງຖະຫຼົ່ມຈົນເສຍຊີວິດໃນຄັ້ງນີ້ມາຈາກບັນຫາເລື່ອງຫຍັງ. ແຕ່ວ່າຢ່າງໃດກໍຕາມ, ຈາກຂໍ້ມູນເຊີງລຶກກໍໃຫ້ຮູ້ວ່າ ຜູ້ເສຍຊີວິດມັກທ່ຽວຮ້ານຄາຣາໂອເກະ, ມີນິໄສມັກມ່ວນ, ມີຜູ້ຍິງຮ້ານຄາຣາໂອເກະໃນພື້ນທີ່ມັກຫຼາຍຄົນ. ເຊິ່ງວ່າກ່ອນເກີດເຫດ, ຜູ້ກ່ຽວກໍໄດ້ຮັບເອົາຍິງໄປນຳສອງຄົນ, ເຊິ່ງວ່າເປັນຊາວ ສປປ ລາວ ແລະ ຊາວກຳປູເຈຍ, ເຊິ່ງວ່າເຄີຍເຮັດວຽກຮ້ານຄາຣາໂອເກະມາກ່ອນແລ້ວ. ເມື່ອເກີດເຫດທັງສອງຄົນກໍໄດ້ແລ່ນຫຼົບໜີເຂົ້າປ່າ, ເຫຼືອພຽງຍິງຊາວ ສປປ ລາວ ແລະ ເຈົ້າໜ້າທີ່ຈຶ່ງໄດ້ນຳຕົວມາສອບປາກຄຳທີ່ສະຖານີຕຳຫຼວດບ້ານແປງ. ສ່ວນສາເຫດຂອງການກໍ່ເຫດໃນຄັ້ງນີ້ ຍັງຢູ່ໃນລະຫວ່າງການເລັ່ງສືບສວນຂໍ້ມູນ ແລະ ແຮງຈູງໃຈຂອງການກໍ່ເຫດຕໍ່ໄປ. ເຊິ່ງວ່າຂ່າວນີ້ກໍຖືວ່າເປັນຂ່າວທີ່ເສົ້າສະຫຼົດໃຈທ່ານຜູ້ຊົມ ທີ່ວ່າມີຄົນຮ້າຍໄດ້ກໍ່ເຫດຍິງຖະຫຼົ່ມຊ່າງສ້ອມແປງລົດຈັກທີ່ມັກທ່ຽວຮ້ານຄາຣາໂອເກະ, ເປັນຄົນມັກມ່ວນຜູ້ໜຶ່ງ, ເຊິ່ງຂ້າພະເຈົ້າຄິດວ່າກໍໜ້າຈະເປັນຄົນທີ່ໜ້າຕາດີແດ່ຫັ້ນແຫຼະ ຈຶ່ງມີຜູ້ສາວຢູ່ໃນຮ້ານຄາຣາໂອເກະມັກຫຼາຍເນາະ ຕາມທີ່ວ່າມີການບອກອອກມາ. ເຊິ່ງວ່າຕໍ່ກັບເຫດການນີ້ ກໍມີຈຸດທີ່ໜ້າສົນໃຈທີ່ວ່າຊາວລາວ ແລ້ວກໍຊາວກຳປູເຈຍທີ່ວ່າໄປນຳຄົນທີ່ເສຍຊີວິດນີ້ ກັບບໍ່ໄດ້ຮັບບາດເຈັບທ່ານຜູ້ຊົມເນາະ, ແຕ່ວ່າຊາວກຳປູເຈຍນີ້ນະ ກັບວ່າຫຼົບໜີໄປ. ອັນນີ້ມັນມີພິລຸດເນາະທ່ານຜູ້ຊົມ, ແຕ່ກໍເຊື່ອວ່າເຈົ້າໜ້າທີ່ກໍໜ້າຈະມີການສືບສວນສອບສວນຫາຊາວກຳປູເຈຍນີ້ເນາະ, ເອົາຄຳໃຫ້ການ ແລ້ວກໍສືບຫາຄົນຮ້າຍຜູ້ທີ່ກໍ່ເຫດມາລົງໂທດຕາມກົດໝາຍໃຫ້ໄດ້ເນາະ, ເພາະວ່າເຈົ້າໜ້າທີ່ຂອງໄທເຂົາເກັ່ງຢູ່ແລ້ວໃນການສືບສວນສອບສວນຂໍ້ມູນ. ແຕ່ໃດກໍຕາມເນາະ ໃນປັດຈຸບັນນີ້ການໄປຫຼິ້ນໄປກິນກໍຢາກໃຫ້ມີສະຕິລະມັດລະວັງຕື່ມ, ເຮົາບໍ່ຮູ້ວ່າເຮົາບໍ່ເຂົ້າຕາໃຜແດ່ເນາະ, ອັນນີ້ກໍຢາກໃຫ້ມີສະຕິຕື່ມ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ ທີ່ວ່າສານປະຊາຊົນແຂວງວຽງຈັນຕັດສິນຈຳເລີຍສາມຄົນປະຫານຊີວິດສອງຄົນ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າຈະມາຈາກວຽງຈັນໂພລິສນິວ ທີ່ວ່າເຂົາຈະໄດ້ລົງເອົາໄວ້. ກໍຄືວ່າໃນເມື່ອວັນທີ 13 ພະຈິກ 2025 ທີ່ຜ່ານມາ, ສານປະຊາຊົນແຂວງວຽງຈັນຕັດສິນຈຳເລີຍສາມຄົນຄື ທ້າວ ຕູມົວລໍເນາະ, ທ້າວຕູມົວລໍ ອາຍຸ 24 ປີ ອາຊີບຊາວນາ ຢູ່ບ້ານພູຊັນ ເມືອງໂພນໂຮງ ແຂວງວຽງຈັນ ຖືກກັກຕົວໃນຄັ້ງວັນທີ 5 ເດືອນ 2 2025 ໃນຂໍ້ຫາລັກຊັບພົນລະເມືອງ. ສານປະຊາຊົນແຂວງວຽງຈັນ ຈຶ່ງຕັດສິນລົງໂທດຕັດອິດສະຫຼະພາບຈຳເລີຍ 5 ປີ ປັບໃໝ 5 ລ້ານກີບ. ແລະກໍຍັງມີທ້າວ ສອນວິໄລ ອາຍຸ 35 ປີ ອາຊີບກຳມະກອນ ຢູ່ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ ແລະມີທ້າວ ວັດທະນາໄຊ ອາຍຸ 22 ປີ ອາຊີບກຳມະກອນ ຢູ່ບ້ານໂນນບໍ່ແກ້ວ ເມືອງໄຊທານີ ນະຄອນຫຼວງວຽງຈັນ. ເຊິ່ງວ່າຈຳເລີຍທັງສອງຄົນຖືກກັກຕົວໃນຄັ້ງວັນທີ 15 ເດືອນ 12 2020 ໃນຂໍ້ຫາການຂົນເຮໂຣອິນ, ຢາໄອສ໌ ແລະການໂຕນໜີອອກສະຖານທີ່ກັກຂັງ ຫຼືຄ້າຍຄຸມຂັງດັດສ້າງ. ສາມາດກັກຂອງກາງຢາໄອສ໌ຈຳນວນຫ້າຖົງ ນ້ຳໜັກ 5 ກິໂລກຣາມ, ເຮໂຣອິນຈຳນວນໜຶ່ງແທ່ງ ນ້ຳໜັກ 400 ກຣາມ. ເຊິ່ງວ່າສານປະຊາຊົນແຂວງວຽງຈັນ ຈຶ່ງຕັດສິນລົງໂທດຕັດອິດສະຫຼະພາບຈຳເລີຍທັງສອງປະຫານຊີວິດ. ແລະນີ້ກໍຈະເປັນຂ່າວລາວອີກໜຶ່ງຂ່າວທີ່ສະແດງໃຫ້ເຫັນເຖິງການນຳໃຊ້ກົດໝາຍທີ່ເຂັ້ມງວດຕໍ່ກັບຜູ້ກະທຳຜິດເນາະ, ເຮັດໃຫ້ເປັນບົດຮຽນໃຫ້ກັບຫຼາຍຄົນທີ່ກຳລັງທຳຜິດຢູ່ ຫຼືວ່າຄົນທີ່ກຳລັງທີ່ຈະເຮັດ ໃຫ້ເຫັນວ່າການນຳໃຊ້ກົດໝາຍລາວນີ້ນະ ຖືວ່າມີຄວາມເຂັ້ມງວດເນາະ, ທາງທີ່ແລ້ວບໍ່ຢາກໃຫ້ເຮັດ. ອັນນີ້ກໍຖືວ່າເປັນຜົນງານຂອງເຈົ້າໜ້າທີ່ເນາະ, ຖືວ່າເປັນເລື່ອງທີ່ໜ້າຊື່ນຊົມ. ແລະບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມຂ່າວໄທ ທີ່ວ່າປະຫຼັດອຳເພີນຳທີມບຸກຍຶດໄມ້ພະຍຸງ 14 ທ່ອນ ຕາມແຄມຂອງຫວ່ານໃຫຍ່ ມູນຄ່ານັບລ້ານ ທ່ານຜູ້ຊົມ ທີ່ວ່າກຽມລັກລອບຂົນສົ່ງມາຍັງປະເທດລາວ. ແລະຂ່າວໂຕນີ້ຂ້າພະເຈົ້າຈະມາຈາກເພຈສຳນັກຂ່າວ CIA ປະເທດໄທ ທີ່ວ່າເຂົາຈະໄດ້ລົງເອົາໄວ້. ກໍຄືໃນເມື່ອເວລາ 18 ໂມງຂອງວັນທີ 25 ພະຈິກ 2025 ທີ່ຜ່ານມາ, ນາຍໝວດເອກ ວິໄສ ທາທອນ ປະຫຼັດອຳເພີຝ່າຍຄວາມໝັ້ນຄົງເມືອງຫວ່ານໃຫຍ່ ຈັງຫວັດມຸກດາຫານ ໄດ້ນຳກຳລັງເຈົ້າໜ້າທີ່ຝ່າຍຄວາມໝັ້ນຄົງຮ່ວມກັບ ອສ ເມືອງຫວ່ານໃຫຍ່ ແລະກໍມີກອງກຳລັງສຸລະສັກມົນຕີ ໄດ້ເປີດປະຕິບັດການກວດຄົ້ນບໍລິເວນຕາມຝັ່ງແມ່ນ້ຳຂອງ ບ້ານບາງໄຊນ້ອຍ ຕຳບົນບາງໄຊນ້ອຍ ອຳເພີຫວ່ານໃຫຍ່ ຈັງຫວັດມຸກດາຫານ ຫຼັງຈາກສືບຮູ້ວ່າຈະມີການລັກລອບຂົນສົ່ງໄມ້ພະຍຸງຂ້າມໄປຍັງປະເທດລາວ, ເຊິ່ງເຈົ້າໜ້າທີ່ກໍໄດ້ພົບເຫັນເຮືອເຫຼັກຂະໜາດໃຫຍ່ທີ່ຕິດເຄື່ອງຈັກຈອດໄວ້. ເມື່ອກວດສອບພາຍໃນເຮືອກໍພົບເຫັນໄມ້ພະຍຸງຈຳນວນຫຼາຍທ່ອນວາງຢູ່ກາງເຮືອ. ນອກຈາກນີ້ ບໍລິເວນແຄມຝັ່ງໃກ້ກັນກໍຍັງພົບເຫັນລົດຈັກໜຶ່ງຄັນທີ່ຖືກຖິ້ມໄວ້. ເຈົ້າໜ້າທີ່ຈຶ່ງໄດ້ແຈກຢາຍກຳລັງເຂົ້າກວດຄົ້ນອ້ອມຮອບ ກ່ອນທີ່ຈະກວດຍຶດໄມ້ພະຍຸງຈຳນວນ 14 ທ່ອນ ມູນຄ່ານັບລ້ານບາດ, ເຊິ່ງຄາດວ່າຖືກຊຸກເຊື່ອງກຽມລຳລຽງຂ້າມແມ່ນ້ຳຂອງ, ແຕ່ວ່າຖືກເຈົ້າໜ້າທີ່ຂັດຂວາງເອົາໄວ້ທັນເວລາ. ເຊິ່ງວ່າເຈົ້າໜ້າທີ່ຕຳຫຼວດຂອງໄທກໍໄດ້ໂຊຜົນງານອອກມາເລື້ອຍໆ ແລະກໍຖືວ່າເປັນເລື່ອງທີ່ໜ້າຊື່ນຊົມ ທີ່ວ່າສາມາດສະກັດໄມ້ພະຍຸງກຽມລັກລອບຂົນສົ່ງມາຍັງປະເທດລາວ. ເພາະວ່າໃນປັດຈຸບັນນີ້ໄມ້ພະຍຸງບໍ່ວ່າຈະຢູ່ໃນປະເທດໃດ ກໍຖືວ່າມີຄວາມຕ້ອງການສູງເນາະ. ຕະຫຼາດຫວຽດນາມກໍມີຄວາມຕ້ອງການສູງ, ລາວກໍມີຄວາມຕ້ອງການສູງ, ໄທກໍໜ້າຈະມີຄວາມຕ້ອງການສູງ ເນື່ອງຈາກວ່າມັນເປັນໄມ້ຊະນິດທີ່ຫາຍາກທ່ານຜູ້ຊົມ ແລະກໍໃກ້ຈະສູນພັນ. ເຊິ່ງເຮັດໃຫ້ຫຼາຍໆປະເທດມີຄວາມຕ້ອງການນຳໄປເຮັດເຟີນີເຈີ ແລະກະຂາຍ ເພາະວ່າມັນມີລາຄາທີ່ສູງຢູ່ແລ້ວ. ແລະທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ຖ້າຫາກວ່າມີຫຍັງຄືບໜ້າ ຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງຂ້າພະເຈົ້າແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະເຮົາຈະເຂົ້າໄປອ່ານ ແລະກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.